ມາ ມາພີ່ນ້ອງ ມາເຮັດໝົກເປັດໃສ່ເຄື່ອງໃນນຳກັນພວກເຈົ້າ. ຂ້ອຍຢາກກິນໝົກໄຂ່ ໝົກໄກ່ໃສ່ໄຂ່ ຂ້ອຍກໍບໍ່ໄດ້ກິນແລ້ວ ມັນບໍ່ມີເນາະ. ຂ້ອຍກໍເອົາມາ ເອົາເປັດນີ້ຊະ ແລ້ວກໍເອົາໄຂ່ໃສ່ເອົາ. ຜັກຊີຢູ່ຫຼັງບ້ານມັນຫຼາຍ ອັນນັ້ນມັນຕົ້ນໃຫຍ່ໆ ກໍເລີຍບໍ່ຮູ້ວ່າຊິເຮັດຫຍັງ ເຮັດໝົກປາ ໝົກໄກ່ ເອົາໄວ້ກິນພວກເຈົ້າ. ເຮົາເຂົ້າຟຣີເຊີແມ່ນກໍໄດ້ ຍາມໃດເຮົາຢາກເຮົາກໍເອົາມາກິນ. ອັນນີ້ກໍໃສ່ຂີ້ໝິ່ນນຳເດີພວກເຈົ້າ. ເຄື່ອງແກງ ເຄື່ອງແກງຫັ້ນບໍ່ມີຫຍັງດອກ ເຄື່ອງກະຫົວສີໄຄ ຜັກບົ່ວ ຜັກທຽມນີ້ແຫຼະເນາະ. ແລ້ວກໍອັນເອົາຂີ້ໝິ່ນໃສ່. ເບິ່ງອາກາດມື້ນີ້ກໍຝົນຕົກພວກເຈົ້າ. ມື້ນີ້ວັນຈັນ ຝົນຕົກພີ່ນ້ອງ ຝົນຕົກຕອນເຊົ້າໜ້ອຍໜຶ່ງ ຝົນຍັງຕົກຢູ່ ຄັນວ່າຮອດອັນ ມື້ນີ້ເຊົ້າວັນຈັນ ສວຍໄດ້ໜ້ອຍໜຶ່ງ ມັນກໍເຊົາ ຄຶ້ມ ອາກາດດຽວນີ້ຍັງເຢັນຢູ່ ປະມານອັນ 60 70 ອົງສາ. ອັນນັ້ນແຫຼະ ຜັກຊີຂ້ອຍຊິເອົານັ້ນອອກ ແລ້ວຂ້ອຍກໍຊິເອົາອັນໝາກແຕງໄປປຸກໃສ່ ຜັກກາດຂ້ອຍກໍເກັບມາ ແລ້ວຂ້ອຍກໍເອົາມາໜຶ້ງພວກເຈົ້າ. ກິນບໍ່ໄຫວພວກເຈົ້າ ຂົມໆ ອັນນີ້ກໍໄດ້. ອັນນີ້ກໍໜຶ້ງປາເລີຍນີ້ ບໍ່ແມ່ນໜຶ້ງປາ ກໍໜຶ້ງໝົກຫັ້ນແຫຼະ. ໜຶ້ງໝົກອັນນັ້ນ ເອົາໃບອັນຜັກກາດຫັ້ນແຫຼະຮອງ ອັນໝົກເປັດວ່າຊັ້ນຊະ ໝົກເປັດໃສ່ເຄື່ອງໃນ ໃສ່ຕັບ ໃສ່ໄຕ ໃສ່ໄຂ່. ອອກມາກໍໄດ້ປະມານນີ້ແຫຼະພວກເຈົ້າ. ໂອ້ຍ ແຊບ ຂ້ອຍໃສ່ເສັ້ນວຸ້ນນຳນຳພວກເຈົ້າ ເສັ້ນຮ້ອນຊັ້ນເດ ຂ້ອຍໃສ່ເສັ້ນຮ້ອນນຳ ອອກມາແຊບໆ ພວກເຈົ້າ. ອັນນັ້ນເຮັດໄວ້ ຍາມເມື່ອໃດຂີ້ຄ້ານກໍເອົາອັນໂຕຟຣີເຊີມາກິນພວກເຈົ້າ. ປະມານນີ້ແຫຼະພວກເຈົ້າ.